ໄປກໍຍາກແລ້ວ ກໍຂີ່ລົດສະເລັງມັນຊິໄຫວບໍ່ລົດ ຫານັ່ງຕາມຮົ່ມໄມ້ນະ. ນັ່ງຕາມຮົ່ມໄມ້ ນັ່ງຢູ່ນີ້ກ່ອນ ນັ່ງຢູ່ນີ້ໄດ້ສອງຄົນນະ ໄປພຸ້ນກໍໄດ້ ບໍ່ຢູ່ບໍ່ນອນໄດ້ນີ້ ໄປ ໃຫ້ໄປຖ່າຍລາວຢູ່ຮົ່ມໄມ້ ໃຫ້ຕູ້ວຽງຖ່າຍຢູ່ນ້ອງໆ ຄັນ ໂອ້ຍ ໂອ້ ລົມກັບ ມັນກໍກະທອບກັນ ທາງພໍ່ຂອງນ້ອງບຸນເພັງເນາະ ພີ່ນ້ອງ ທີ່ມາຕອນນັ້ນເພິ່ນກຳລັງປູກມັນ ມັນງາມບໍ່ລີວ່າ ມາ ງາມກໍໄດ້ ມາງາມ ຟັນມັນໜ້ອຍດຽວເນາະ ສະບາຍດີ ສະບາຍດີ ສະບາຍດີຈ້ະ ມັນມາໄດ້ຫຼາຍເນາະ ຊ່ຳນີ້ກໍເອົາແຫຼະ ມັນບໍ່ຫຼາຍ ບໍ່ຫຼາຍແຫຼະ ຟັນໜ້ອຍດຽວ ມັນງາມກໍງາມ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນພີ່ນ້ອງເນາະ ມາພົບພໍ້ກັບຊ່ອງບ່າວຈ້ອຍ Channel ອີກແລ້ວພໍ່ແມ່ພີ່ນ້ອງ ທາງບ່າວຈ້ອຍກໍມາຫາທາງຄອບຄົວໜຶ່ງພີ່ນ້ອງເນາະ ທີ່ວ່າບ່າວຈ້ອຍເຄີຍມາຖ່າຍເພິ່ນຢູ່ພີ່ນ້ອງເນາະ ກໍຖືວ່າທາງເພິ່ນນີ້ກໍຢູ່ກັບລູກສອງຄົນ ເພາະວ່າເພິ່ນເປັນພໍ່ຮ້າງພີ່ນ້ອງເນາະ ກໍຢູ່ທີ່ກໍໄຜ່ກໍບົງພີ່ນ້ອງເນາະ ເພິ່ນເປັນຄົນທີ່ວ່າຢູ່ໃນກໍໄຜ່ກໍບົງ ຢູ່ກັບລູກກັບເຕົ້າ ເພາະວ່າຢູ່ກະຕ໊ອບນ້ອຍໆອີກຫຼັງໜຶ່ງພີ່ນ້ອງເນາະ ເຫັນແລ້ວກະເປັນຕາອີ່ຕົນເພິ່ນຢູ່ດອກພີ່ນ້ອງເນາະ ເພິ່ນກະລ້ຽງລູກພຽງລຳພັງຜູ້ຊາຍພີ່ນ້ອງອີກຄົນໜຶ່ງເນາະ ທີ່ວ່າລ້ຽງລູກກະຖືວ່າລຳບາກແຫຼະພີ່ນ້ອງ ຫາເພື່ອຊິເປັນເທິງພໍ່ເປັນເທິງແມ່ຫັ້ນນະ ການຫາຢູ່ຫາກິນລ້ຽງລູກລ້ຽງເຕົ້າເພື່ອຊິເຕີບໂຕອີກໃຫ້ໃຫຍ່ເນາະ ກະທາງນ້ອງເພິ່ນນີ້ກະ ທາງນ້ອງໆເພິ່ນນີ້ກະຖືວ່າກະຊິດື້ສົນແດ່ໜ້ອຍໜຶ່ງພີ່ນ້ອງເນາະ ເພາະວ່າພໍ່ກໍປ່ອຍຕາມໃຈຕາມສະຖານະກຳທີ່ວ່າຢູ່ຕາມດົງຕາມປ່າຕາມຄອງນອກຄອງນ້ຳນະ ປ່ອຍໄປຕາມ ແລ້ວແຕ່ວ່າອັນນັ້ນແດ່ພີ່ນ້ອງ ເພາະວ່າມັນກະເປັນ ມັນບໍ່ມີຄົນສອນຫັ້ນນະ ກະແຕ່ກະຊິດື້ແດ່ໜ້ອຍໜຶ່ງ ກະຢາກໃຫ້ພໍ່ແມ່ພີ່ນ້ອງພິຈາລະນາແລ້ວກະເບິ່ງ ຢາກໃຫ້ເບິ່ງນຳກັນວ່າຄອບຄົວນີ້ ບ່າວຈ້ອຍມາຖ່າຍກະຖືວ່າຫຼາຍຄລິບເຕີບຢູ່ເດ້ພີ່ນ້ອງ ແຕ່ວ່າກະບໍ່ມີການຊ່ວຍເຫຼືອເນາະ ເຂົ້າມາພີ່ນ້ອງເນາະ ກະອີ່ຕົນເພິ່ນຢູ່ ແຕ່ວ່າທາງນ້ອງໆເພິ່ນກະຢາກດື້ແດ່ໜ້ອຍໜຶ່ງພີ່ນ້ອງເນາະ ກະບໍ່ເປັນຫຍັງພີ່ນ້ອງເນາະ ເຮົາກະມາຖ່າຍແບບຊີວິດປະຈຳວັນຂອງເພິ່ນເນາະ ເພິ່ນກະຢູ່ແບບນີ້ແຫຼະ ສວນມັນ ພໍ່ເພິ່ນກະປູກມັນປູກຫຍັງນີ້ແຫຼະ ນີ້ພີ່ນ້ອງ ສວນມັນ ປູກພໍໃຫ້ ກະມັນເພິ່ນກະງາມ ຖືວ່າງາມຢູ່ເດ້ພີ່ນ້ອງເນາະ ເພາະວ່າດິນກະບໍ່ແມ່ນດິນເພິ່ນດອກ ເພາະວ່າດິນເປັນດິນຂອງອັນນັ້ນຫັ້ນແຫຼະພີ່ນ້ອງ ດິນວັດ ດິນແບບວ່າລັດຖະບານເພິ່ນເນາະ ເພິ່ນສຳປະທານອີ່ຫຍັງນີ້ແຫຼະພີ່ນ້ອງ ເພາະວ່າທາງຄອບຄົວເພິ່ນກະບໍ່ມີຫັ້ນແຫຼະພີ່ນ້ອງ ຜູ້ບ່ອນຢູ່ບ່ອນເຊົາເພິ່ນກະຢູ່ຄືກໍບົງ ເພິ່ນກະມີລົດໄຖຮ້າງອີກຄັນໜຶ່ງພີ່ນ້ອງເນາະ ທີ່ວ່າພໍ່ແມ່ໄວ້ໃຫ້ຫັ້ນນະ ນີ້ພີ່ນ້ອງ ນີ້ ມອມແມມມາຕອນນັ້ນຄືວ່າບໍ່ໄດ້ມອມແມມ ຖ້າເຂົາອັດນ້ຳຄອງນີ້ບໍ່ຈັກ ບ່ອນຢູ່ບ່ອນເຊົາພີ່ນ້ອງ ນ້ຳຊິຈົມລົງ ບໍ່ເມົາບໍ່ຈັກ ອັນນັ້ນເນາະ ເຮືອນຄົວ ເອົາມີດຕັດມາຢູ່ບໍ່ ພໍ່ແພດນີ້ ຕັດຜົມໃຫ້ໝໍໄພນີ້ ບໍ່ໄດ້ເອົາມາ ບໍ່ດື້ເດີ ໂອ້ຍ ດື້ ສະບາຍດີນ້ອງບຸນເພັງ ສະບາຍດີ FC ເພິ່ນ ສະບາຍດີ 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 ສະບາຍດີໄພ ສະບາຍດີໄໝ ຫຼອກ ສະບາຍດີ ຫຼອກ ສະບາຍດີ ນີ້ເຫັນຊິ ໝໍກະລອກບໍ່ນີ້ນະ ນ້ອງກະລອກ ສະບາຍດີ ນ້ອງໄພ ຕິບເຂົ້າເພິ່ນບໍ່ນີ້ ເຈົ້າເຄີຍຖ່າຍບໍ່ ເຄີຍຖ່າຍຢູ່ ນີ້ ຄົນນີ້ບໍ່ນ້ອງບຸນເພັງ ທີ່ວ່າລາວອີ່ຫຍັງນະ ລາວດື້ນະບໍ່ ພໍດີ ພໍ່ລາວມາເລີຍ ພໍ່ມາແລ້ວ ເອົ້າ ໄດ້ຟືນມາອີກ ໄດ້ຟືນ ໄດ້ຟືນມາ ສະບາຍ ດີ ໄປຈັ່ງໃດ ສະບາຍດີ ສະບາຍດີ ອ້າຍ ສະບາຍດີ ພໍ່ໃຫຍ່ຄໍດຳຊະ ກິນເຂົ້າບໍ່ໄດ້ ໃຫຍ່ກະພົງຫາລາວມາແລ້ວ ມາກະຢາລາວແລ້ວບໍ່ ກະເຈົ້າເອົາໄຟລົນແລ້ວ ແມ່ນຫອຍເດ້ ແມ່ນຫອຍ ໃຜເອົາໄຟລົນ ແລ້ວລົງມາມື້ໃດນັ້ນ ລົງມາແລງວານນີ້ ເອົາຂ້ອຍຊິໄປ ໂອ້ຍ ລົງບໍ່ໄດ້ມື້ເດ້ ໄປກັບ ຢ້ານຍາງເດ້ເວີຍ ປ້າກໍຊິໄປເດ້ ໄປກໍຍາກແລ້ວ ກໍຂີ່ລົດສະເລັງມັນຊິໄຫວບໍ່ລົດ ຫານັ່ງຕາມຮົ່ມໄມ້ນະ. ນັ່ງຕາມຮົ່ມໄມ້ ຕາມຮົ່ມໄມ້ ນັ່ງຢູ່ນີ້ກ່ອນ ນັ່ງຢູ່ນີ້ໄດ້ສອງຄົນນະ. ໄປພຸ້ນກໍໄດ້ ບໍ່ຢູ່ບໍ່ນອນໄດ້ນີ້ ໄປ ໃຫ້ໄປຖ່າຍລາວຢູ່ຮົ່ມໄມ້ ໃຫ້ຕູ້ວຽງຖ່າຍຢູ່ນ້ອງໆ ຄັນ ໂອ້ຍ ໂອ້ ລົມກັບ ມັນກໍກະທົບກັນ ທາງພໍ່ຂອງນ້ອງບຸນເພັງເນາະ ທີ່ມາຕອນນັ້ນເພິ່ນກຳລັງປູກມັນ ມັນງາມບໍ່ລີວ່າ ມາ ງາມກໍໄດ້ ມາງາມ ພັນມັນໜ້ອຍດຽວເນາະ. ສະບາຍດີ ສະບາຍດີ ສະບາຍດີຈ້ະ ມັນມາໄດ້ຫຼາຍເນາະ. ເອີ ຊ່ຳນີ້ກໍເອົາແຫຼະ ມັນບໍ່ຫຼາຍ ບໍ່ຫຼາຍແຫຼະ ພັນໜ້ອຍດຽວ ມັນງາມກໍງາມໂພດ ໄດ້ຫຼາຍ ມັນບໍ່ຫຼາຍເດ້ບາດນີ້. ໂອ້ ງາມ ໂອ້ຍ ຕາຍເສຍດາຍເລີຍ ເສຍດາຍເນາະ ປູກໝົດນີ້ ຮວດ ໝົດນີ້ຖືວ່າໄດ້ດັ່ງໃຈນີ້ ບໍ່ໄດ້ດັ່ງໃຈແລ້ວ ຫັກສາມຖ້ຽວນີ້ຂຶ້ນບິງໆເລີຍດຽວນີ້. ຖ້າມັນຂຶ້ນງ່າໜຶ່ງ ມັນມີສີ່ມີຫ້າ ທອງອອກເລີຍ ໃຫ້ມັນຢູ່ສອງບາດ. ປີນີ້ຕ້ອງເກັບໄວ້ຫຼາຍ ໆ ຖ້າເກັບຫຼາຍກໍມັນກໍ ເພື່ອວ່າອັນເປັນໂກນ ມັນເປັນໂກນສຸດປາຍເລີຍບັດນີ້ ປວກກິນ ປວກກິນ ໂກນນະປວກ ປວກ ເປັນໄດ ປວກເຈາະອີ່ຫຼີຫຼໍນະ. ຊຸມື້ນີ້ໄປທາງໃດອ້າຍ ຊຸມື້ນີ້? ເອີ ໄປຫາລູກຄ້າເຂົາ ລູກຄ້າຮັບຈ້າງບໍ່? ແມ່ນ ຢູ່ໃສຫາກໍຢູ່ສອງມື້ນີ້. ພາລູກພາເຕົ້າໄປລູກຄ້າຮັບຈ້າງ ສະເພາະເຮົາມາແຕ່ລະເທື່ອບໍ່ເຫັນ ມານັ້ນບໍ່ເຫັນ. ລົດໄຖນີ້ບໍ່ໄດ້ໃຊ້ງານເລີຍເດ້ນີ້ເນາະ. ບໍ່ແລ້ວ ຢູ່ບ່ອນເກົ່ານີ້ ບໍ່ໄດ້ໃຊ້ເລີຍແລ້ວ. ເອີ ແລ້ວຊວນແລ້ວກໍຖືວ່າຢຸດມ້ຽນໝົດເທົ່ານັ້ນ. ມັນເພບໍ່? ບໍ່ແລ້ວ ໃຊ້ໄດ້ຢູ່. ໃຊ້ໄດ້. ເອີ ຖ້າມີວຽກຊິໃຊ້ກໍໃຊ້ໄດ້. ຫັນຕີນອອກ ຕີນເຫຼັກ ໃຊ້ຕີນຢາງ ໃຊ້ໄດ້ ບໍ່ໄດ້ເພບ່ອນໃດລະ. ພໍໄດ້ໃຊ້ຢູ່ເລັກໆນ້ອຍໆເນາະ. ແມ່ນ. ຄັນໃຊ້ໜັກໜາກໍ ຫ້ວຍ ໄປພຸ້ນເດ້ ເບິ່ງສະພາບມັນເນາະ. ເພາະວ່າມັນກະເຫິງແລ້ວ ມັນກະເຖົ້າຄືວ່າ. ໂອ້ 11 12 ປີແລ້ວ. ນີ້ໄດ໋ ເປັນມູນມັງຂອງພໍ່ເນາະ. ແມ່ນ. ປັນກັນກັບອ້າຍພີ່ນ້ອງຈົນໝົດພີ່ນ້ອງ. ແລ້ວຕອນນີ້ກໍພາລູກພາເຕົ້າໄປຮັບຈ້າງ ວ່າຊັ້ນຊະເນາະ. ແມ່ນ. ຮັບຈ້າງກິນໄປວັນໆນີ້ແຫຼະພີ່ນ້ອງ. ໂອ້ຍ ລົກກ້າກໍບ່ອນຍາກບ່ອນງ່າຍ ນາທົ່ງຕົວງ່າຍກໍງ່າຍຢູ່ ພໍລົກ ນາທົ່ງບໍ່ພໍລົກກໍ ໂອ້ຍ ໄປເສຍເວລາຊື່ໆ. ມັນບໍ່ໄດ້ຫວາ? ມັນດຶງຍາກ ມັນບໍ່ໄດ້ ໝົດມື້ກໍບໍ່ໄດ້ຮອດ 50 ມັດ. ໂອ້ຍ ບໍ່ໄຫວເດ້. ມັດລະເທົ່າໃດ? ເພິ່ນຈ້າງ ເພິ່ນຈ້າງ ມັດລະ 1,500 ນະ ຢູ່ບ້ານນີ້ບໍ່ແພງດອກ. 1,500 ກັບ 1,000 ໝົດເທົ່ານັ້ນ. 1,500 ກັບ 1,000 ພໍໄດ້ຊື້ເນາະ. ເອີ ພໍໄດ້ຊື້ກິນ ພໍໄດ້ຊື້ກິນ ຊື້ໃຫ້ລູກແບບນີ້ແລ້ວ. ຕະຫຼາດນ້ອຍເຂົາມາຂາຍກໍຢາກກິນ. ເອີ ຕະຫຼາດນ້ອຍໄດ້ແພງເດ້ ຖົງລະ 5 ບໍ່ມີ ມີແຕ່ 10 ພຸ້ນຂຶ້ນໄປ. ມີຖົງລະ 10 ເນາະ. ແມ່ນ ແມ່ນນັ້ນແລ້ວ ບໍ່ມີ 5 ເດ້ ມີແຕ່ 10 ເດ້. ມີແຕ່ 10 ໝົດແຫຼະ ຕະກີ້ຈະວ່າຖົງລະ 5. ຈັ່ງໃດ ຝົນຕົກຝົນດິນມາຊິບໍ່ລຳບາກບໍ່ ບັດນີ້ ຝົນຕົກບໍ່ໄດ້ແຮງຈັກເທື່ອນະ ຢູ່ພີ້ນະ. ເອີ ຝົນມັນບໍ່ຄ່ອຍຕົກດອກ ເທື່ອ ເອີ ແມ່ນແຫຼະ ຊ່ວງນີ້ ປີນີ້ຝົນຄືວ່າແຫຼະພີ່ນ້ອງເອີຍ ບໍ່ຄ່ອຍວ່າຄືປີແຕ່ກ່ອນປານໃດ. ຄັນປີກາຍນີ້ ເອີ ຫ່າງບໍ່ເກີນສາມມື້. ແຕ່ປີນີ້ນີ້ຕັ້ງແຕ່ຊິໄດ້ແລ້ວ ແລ້ງເນາະ. ໂອ້ຍ ແລ້ວເລີຍຕິ ແລ້ວເລີຍນີ້ ຝົນຕົກມານີ້ຮອດນີ້ ກຳນົດນີ້ໄດ້ອາທິດໜຶ່ງແລ້ວເດ້ນີ້ ຝົນບໍ່ຕົກນີ້. ຄືມົດອີ່ຫຍັງຫຼາຍແທ້ ມັນບໍ່ຂຶ້ນບໍ່? ມົດງາມ. ເອີ ມັນ ຂຶ້ນກິນໝີ່ປະຄຳມັນເດີ. ເອີ ຄັນໂລກມີມັນຂຶ້ນ. ນອນກາງຄືນບໍ່ເຈາະບໍ່? ບໍ່ ມັນໄດ້ຂຶ້ນຕອນເຊົ້າ ຂຶ້ນຕອນເຊົ້າ. ເອີ ຟັງຜູ້ສາວ ເນາະ ຊີວິດພໍ່ຮ້າງລູກສອງ ລຳບາກພໍສົມຄວນ. ຖືວ່າລຳບາກ. ເມຍກໍໄປເອົາຜົວໃໝ່ແລ້ວ. ແມ່ນ. ເອີເນາະ ນັ່ງດີໆເດີເວີຍ. ອາໄສລ້ຽງລູກ ເຈີລ້ຽງເຕົ້າ ສອງຄົນ ພີ່ນ້ອງເອີຍ ຕອນນີ້ກະເປັນແນ່ລຳບາກພໍສົມຄວນບໍ່ ລ້ຽງລູກນີ້? ແມ່ນແຫຼະ ລຳບາກແຫຼະ. ເອີ ເກັ່ງນະ ຖືວ່າເຈົ້ານີ້ເກັ່ງນະ ລ້ຽງລູກ ເກັ່ງບໍ່ເກັ່ງລະນ້ອຍຈ້ອຍ ລຳບາກກໍສູ້ໄວ້ກ່ອນແຫຼະ. ສອງຄົນນີ້ເກັ່ງນະ ຍອມຮັບວ່າເຈົ້າເກັ່ງ. ຖ້າເຮົາບໍ່ຮັບໄປມັນກໍບໍ່ໄດ້ ຂອງສາຍເລືອດເຮົາເອງເນາະ. ເອີ ຖ້າເຮົາຊິຖິ້ມກັບຄົນອື່ນເຮົາກໍຖິ້ມບໍ່ໄດ້. ສາຍເລືອດເຮົາ. ແມ່ນ. ແລ້ວຂໍຖາມແດ່ ແຕ່ລະມື້ແຕ່ລະເວັນນີ້ ຫາຫຍັງສູ່ລູກກິນເນາະ? ບາງທີກໍຫອຍ ບາງທີກໍກະປູໄປ ເຂົ້າຫາຂຸດຈະລໍກັນໄປ ກິນກັນໄປ ໄປ ກິນປູກິນຫອຍ ກິນປາ ຕາມພາສາບ້ານເຮົາ ຕາມພາສາບ້ານເຮົາ ແກງໜໍ່ໄມ້ໜໍ່ຕອກໄປ ກໍຢາກໄປໄດ້ ເຂົາ ຫາມາແລ້ວກໍເຮັດພາກັນກິນ. ໂອ້ຍ ເພັງໂດດລົດສະແລັກ. ໂອ້ຍ ໄປ ໄປພຸ້ນ ໄປພຸ້ນ ຈຳປາຊໍ. ແນ່ນັ້ນເດ້ຊະ ເຂົ້ານ້ຳຈຳປາເດ້ຊະ. ບາງເທື່ອກໍໄປຊື້ ເຂົ້າເພິ່ນມາຊ່ອຍກໍກຳລັງໝົດຫວ່າງສອງສາມມື້ນີ້ເດ້. ໂອ້ ເຂົ້າແຕ່ກີ້ນະບໍ່? ແມ່ນ ຫຼານມາຢູ່ນຳສາມຄົນ ສີ່ຄົນມື້ນັ້ນນະ. ໂອ້ ແຕ່ເພິ່ນຊິເມືອບ້ານເພິ່ນແລ້ວກໍ ຫຼານມາແຕ່ໃສອ້າຍ? ເອົາລູກອ້າຍ ລູກຜູ້ເສຍນັ້ນເດ້. ໂອ້ ເພິ່ນມາແຕ່ບ້ານແມ່ເພິ່ນ ແລ້ວກໍເພິ່ນມາແວະນີ້. ມານອນນຳກັນນີ້ ມານອນຢູ່ພີ້. ເຂົາມາເສຍຫຍ້າມັນຊ່ອຍແລ້ວ ແລ້ວເຂົາກໍເມືອບັດນີ້. ສາມຄົນໃຫຍ່ແລ້ວບໍ່? ໃຫຍ່ແລ້ວ ຄົນຜູ້ເອື້ອຍອາຍຸ 11 12 ແລ້ວ. ໂອ້ ມານອນ ພາກັນນອນໃນນີ້ ຈະໄດ້ຊິນອນວິດກັນນັ້ນນະ. ນອນຢູ່ເຮືອນເພິ່ນເອງ. ໂອ້ ຕອນເຊົ້າແລ້ວບາ ກໍນຶກວ່າມານອນຢູ່ນີ້ ພີ່ນ້ອງເອີຍເນາະ. ມາເສຍຫຍ້າມັນຫຍັງຊ່ອຍ. ແມ່ນ. ໂອ້ຍ ມັນກໍບໍ່ຫຼາຍເນາະ. ບໍ່ຫຼາຍ ພໍດີກະເທີດນັ້ນວ່າ. ແຕ່ເກົ່າ ແຕ່ເກົ່າຫຼາຍກວ່ານີ້ບໍ່? ແຕ່ເກົ່າຫະ? ແມ່ນ. ເຕັມອັນນີ້ແຫຼະ. ຈົນຮອດພຸ້ນແຫຼະ ອັນນີ້ບໍ່ມີ ມັນຢູ່ ເຫຼືອມັນຢູ່ສອງກອງ ກໍຊິໄດ້ປູກ ທີແລກວ່າປ້າ ການຊິປູກແລ້ວ ມັນນ້ອຍ. ນ້ອຍກໍປູກສົມນ້ອຍຫັ້ນແຫຼະອ້າຍ. ປູກເຮົາບໍ່ໄດ້ຫົດນ້ຳຫົດໃນມັນ ປູກປະໄວ້ ຮອດຍາມກົ້ນຂາຍ ເຮົາກະກົ້ນໄປຂາຍ ຍາມເພິ່ນຊື້. ອີກຂີ້ມານີ້ມັນຊິເປັນລາຄາກວ່າອີກທີນັ້ນ ເຂົາໂລະມັນຫຼາຍເດ້. ແມ່ນ. ເພາະວ່າດົງທີ່ ດົງອັນນີ້ມັນບໍ່ໄດ້ມີຂອງໃຜເດ້. ມັນນະບໍ່? ມັນນັ້ນ. ເຂົາເຮັດຫຍັງ? ແຕ່ວ່າງາມຢູ່ເດ້ມັນເຈົ້ານີ້. ເອົາ ຂອງດິນຂອງພວກທີ່ ໄອ້ຫຍັງພວກຢູ່ໃນຫ້າງເຂົາບໍ່ຊື້ ພວກດິນມັນເປັນດິນລັດ. ກິນເຂົ້າກິນນ້ຳແລ້ວບໍ່ມື້ນີ້? ເຂົາກິນແລ້ວ. ເຈົ້າເດ້ຊະ? ກິນມາແລ້ວແຕ່ເຊົ້າ. ກິນແລ້ວ. ແລ້ວບັດນີ້ເຈົ້າຂອງເຂົາສັ່ງໃຫ້ຢຸດຕິບັດນີ້. ເຂົາໂຕະໃຫ້ທາງດົງລະລ້າແລ້ວ. ງົວຢູ່ຫ້ວຍພຸ້ນນະ ຊິໄປຫາຫຍັງ? ລູກເຕົ້າກັນ ຢ່າງນ້ອຍກໍຖືວ່າຈັກຄວາມເດ້ພີ່ນ້ອງ ລ້ຽງງົວລ້ຽງ ໄດ້ວຽກວ່າຊັ້ນຊະ ລ້ຽງງົວຊ່ອຍພໍ່. ເອົາງົວໄປລ້ຽງບໍ່? ເນາະ ພີ່ນ້ອງເອີຍ ເຂົ້ານ້ຳຈຳປານີ້ເຄີຍອົດຢູ່ບໍ່? ເຄີຍພາລູກອົດຢູ່ບໍ່? ບໍ່ດອກ. ບໍ່ເຄີຍເນາະ. ໂອ້ຍ ບໍ່ເຄີຍອົດຈັກເທື່ອດອກ. ຖືວ່າດີແລ້ວຊະ ເກັ່ງໆໆໆ ຕ້ອງຫາກໄດ້ຊື້ເນາະ. ຕ້ອງໄດ້ຊື້ນະ ແຕ່ລະ ຫາເງິນເນາະ. ຕ້ອງຫາເງິນຊື້ ຢ່າງໜ້ອຍຕ້ອງໄດ້ເຂົ້າ ຍັງບໍ່ໄດ້ຫຼາຍກໍໄດ້ໂລ ໄດ້ 2 ໂລກໍຍັງດີນະ. ຕໍ່ມື້ບໍ່? ຕໍ່ມື້ 2 ໂລນີ້ກໍໂອເຄແລ້ວ. ສອງມື້ຕໍ່ໂລ ໄວ້ໃຫ້ລູກກິນເນາະ. ແມ່ນ. ໃຫ້ລູກ ພີ່ນ້ອງເອີຍ. ລູກໃຫ້ເຕົ້າກິນ. ມີງົວຢູ່ສອງໂຕຕອນນີ້ເນາະ. ແມ່ນ. ດີແລ້ວນີ້ພີ່ນ້ອງເອີຍເນາະ. ຄືຊິຂາຍຢູ່ບໍ່ງົວນະ? ບໍ່ແລ້ວ. ຢ້ານວ່າ ຂາຍງົວແລ້ວກໍໝົດທາງໄປແລ້ວເນາະ. ຢ້ານວ່າບໍ່ມີ ຢ້ານວ່າບໍ່ມີ ບໍ່ມີ ເງິນແລ້ວ ວ່າຈຳເປັນກໍບໍ່ຂາຍເດ້ນີ້. ບໍ່ຂາຍ. ເຂົາໃຫ້ຫຼາຍຮອບແລ້ວແມ່ລູກຫັ້ນ. ເທົ່າໃດເຂົາເຈົ້າໃຫ້? ເຂົາໃຫ້ແຕ່ 11,000 ໜຶ່ງ. ເພາະວ່າ 11,000 ກໍຊິຊື້ຫຍັງ ກໍໄດ້ເງິນ ກໍຊິຊື້ຫຍັງ ກໍຖາມພວກພໍ່ຄ້າຄືນ ເອົ້າ ດຽວນີ້ຊິຊື້ບໍ່ມີນະ ກໍວ່າຄິດບໍ່ອອກ ກໍຊິຊື້ງົວຂ້ອຍນະ ຊື້ຍາກ. ກໍຂາຍແລ້ວຈັກຊິຊື້ຫຍັງ ເຂົາວ່າ ເຂົາວ່າບໍ່ອຶດໃນຊື້ ແຕ່ຂ້ອຍນີ້ອຶດ ເຂົາວ່າ. ຄັນຊື້ຄືໝົດຊື່ໆເດ້. ຄັນຊື້ແລ້ວໝົດໄປຊື່ໆ ຊິຊື້ຫຍັງກໍຊ່າງ. ຢາກລ້ຽງໄວ້ໃຫ້ມັນອອກແມ່ແຜ່ລູກກ່ອນ. ແມ່ນ. ຄວາມໝາຍ ກໍຖ້າມັນຫຼາຍແລ້ວມັນດີ ຖ້າມັນບໍ່ມີແລ້ວມັນຍາກ. ເພາະງົວນີ້ຄືງົວມູນທີ່ປັນກັນນະບໍ່? ແມ່ນ. ໂອ້ ງົວແຕ່ແບ່ງປັນກັນໃຫ້ສົມບັດ ສົມບັດ ສິ້ນສຸດທ້າຍພີ່ນ້ອງ. ແມ່ນ. ມູນມັງຂອງພໍ່ແມ່ປັນໃຫ້ກັບລົດໄຖນີ້ລະ ລາວກໍໄດ້. ອ້າວ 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 ລາວກໍເລີຍບໍ່ຂາຍເນາະ ພີ່ນ້ອງເອີຍ. ໂອ້ຍ ຫຼາຍສາລະຢູ່. ຖືວ່າເກັ່ງພໍສົມຄວນຫັ້ນແຫຼະ ລ້ຽງລູກລ້ຽງເຕົ້າ ຕາມພາສາບ້ານເຮົາ ລາວກໍໄດ້ປຸກຕູບປຸກທາງໃຫ້ລູກຢູ່ ພາລູກນອນ. ແລ້ວເຮືອນປ້າເຮືອນລຸງເດ້ຊະ ບໍ່ໄດ້ໄປດຳນາຊ່ອຍເຂົາເຈົ້າບໍ່? ບໍ່ ປ້າລຸງເດ້ ເຂົາ ໂອ້ຍ ເຂົາບໍ່ໄດ້ອຶດຄົນເຂົານັ້ນ. ຄົນຫຼາຍບໍ່? ເຂົາມັນຄົນຫຼາຍຢູ່ແລ້ວເຂົາ. ເຂົາບໍ່ໄດ້ຍາກ ປີເຂົາບໍ່ໄດ້ ບໍ່ມີຄົນເຂົາກໍເຮັດນາຫວ່ານເນາະ. ໂອ້ ລູກສາວ ລູກຊາຍ ລູກໃພ້ເຂົາ ລູກເຂີຍເຂົາມີຫຼາຍພວກນີ້. ຂ້ອຍບໍ່ຄ່ອຍວົນນຳເຂົາດອກ. ເປັນແບບເນາະ ຢູ່ແຕ່ເຮົາ ເຮົາບໍ່ດີແລ້ວ ມື້ເຮົາຢາກເມືອແລ້ວເຮົາເມືອ ມື້ຢາກມາແລ້ວເຮົາມາ ດຽວບໍ່ຖືກໃຈໝູ່ແລ້ວເຮົາບໍ່ໄປ. ບໍ່ແມ່ນຫຍັງດອກ ດຽວໝູ່ວ່າ ວ່າເອົາວ່າຂີ້ຄ້ານຊັ້ນຊີ້ ເຮົາບໍ່ໄປເດ້. ເຮົາໄປຊ່ອຍແບບເລັກໆນ້ອຍໆນີ້ນະ ລະມື້ລະສອງແບບນີ້. ຖ້າໃຫ້ໄປມື້ນັ້ນກໍໄປໄດ້ຢູ່. ໄດ້ຢູ່ບໍ່? ເອົາໄປຊ່ອຍເດ້ເນາະ ພີ່ນ້ອງເອີຍ. ມັນນີ້ປູກກໍແຕ່ລຸ້ນຝົນຕົກທຳອິດພຸ້ນບໍ່ ອ້າຍບອດ? ແມ່ນໆ ຝົນຕົກຮອບສອງຮອບກໍມາແລ້ວ. ມານັ່ງແມ່ ຄັນຈະມານະແມ່. ສະບາຍດີ ສະບາຍດີ. ເຂົາວ່າ ເອົ້າ ເຂົາຖາມຂ້ອຍມື້ນັ້ນຢູ່ເດ້. ເຂົາຖາມຂ້ອຍມື້ນັ້ນ ເອົ້າ ເຂົາຢາແລ້ວບໍ່ມາສຳພາດ ຈັກແຫຼະ ເຂົາວ່າບໍ່ເຫັນໃຜ. ເຈົ້າວ່າບໍ່ເຫັນໃຜ? ນັ່ງລົງຄຳ. ແມ່ນ. ຂ້ອຍມາບໍ່ເຫັນເຈົ້າໃດ໋. ຈຸດສຸດທ້າຍນີ້ຈັກໃຜຊິບໍ່ພໍ້ໃຜເນາະ. ແມ່ນ ຂ້ອຍມາກັບບ່າວຈ້ອຍແລ້ວບໍ່ເຫັນເຈົ້າ. ສອງເທື່ອເດ້ເຂົາມາ. ເອົາ ແມ່ນັ້ນເດ້ ຖາມແມ່ ອີນ້ອຍໆຖາມ. ຂ້ອຍໄປຫາເຫັດ ເລາະຫາເຫັດມື້ນັ້ນ ເອົ້າ ເຂົາບໍ່ໄດ້ມາໜຶ່ງນະ. ເອົ້າ ຈັກແຫຼະ ເຂົາວ່າ ກໍມາກໍມາເຮັດຮອດຂ້ອຍວ່າ ຢ່າຫຼິ້ນຂີ້ດິນ ມັນຈະເປົ່າແມ່ ມັນຊິຖືກລຸງ. ວ່າບໍ່ວ່າ ລຸງຈ້ອຍເນາະ. ວ່າບໍ່ ບໍ່ ບໍ່ວ່າ ໂອ້ ເຂົາຢ່າແລ້ວເນາະວ່າ. ເອົ້າ ຈັກແລ້ວ. ອ້າວ ຍາມນີ້ບໍ່ໄດ້ຄ່ອຍຢູ່ບໍ່ ອ້າຍບອດ? ບໍ່ໄດ້ຄ່ອຍຢູ່ ໄປຫາລົກກາເຂົາ. ຕາມທົ່ງນາຊາຍນີ້ແຫຼະ ຊາຍຄອງນີ້ແຫຼະ. ເຂົາຄືອັດນ້ຳຍາມນີ້ ເຂົາຄືບໍ່ປ່ອຍນ້ຳ? ໂອ້ຍ ຜູ້ຈັບກະແຈກໍຄືເຮົາເວົ້າແລ້ວເນາະ. ບັກໃດຈັບບັກນັ້ນຈັກໃຫຍ່ນະ ອັນຄົນພວກນີ້. ເປັນຍາມແລ້ງກໍປ່ອຍເນາະ. ເອີ ຍາມແລ້ງແລ້ວປ່ອຍນະ ແຊງກັນນະ ປີນີ້ ໂອ້ຍ ໃຜຢາກຂໍໄດ້ຂໍ ບໍ່ມີເດ້. ຄັນບັນປະກາດບຸນ ບ້ານຄໍພຸ້ນ ສັ່ງແລ້ວບໍ່ໄດ້ເປີດແລ້ວ. ເຮັດໄດ້ເຮັດໂລດ ບັກໃດຈັບກໍພໍແລ້ວ. ບໍ່ ມັນແລ້ງແນວນີ້ກໍຄວນຊິປ່ອຍເນາະ. ບໍ່ປ່ອຍຫຼາຍເທື່ອແລ້ວ ເຂົາຂໍຮ້ອງຫັ້ນ ປ່ອຍລົງໄປດຳ. ແຕ່ໝໍກໍນາຕິດນາແຊງຄືກັນ ໝໍກໍກຳກະແຈກັບເຂົາ ໝໍກໍຊິຕາຍຄືກັນນະ ຍັງບໍ່ຍອມຢູ່. ອາດຊິມີເຫດຜົນບາງຢ່າງຫັ້ນແຫຼະເນາະ ຈັ່ງປ່ອຍບໍ່ໄດ້. ແມ່ນ. ຊ່ວງປູປາມັນຕົກໄຂ່ບໍ່ ຫຼືວ່ານີ້ຫັ້ນນະ ເພິ່ນບໍ່ປ່ອຍນ້ຳບໍ່ ຫຼືວ່າຈັ່ງໃດເນາະ ພີ່ນ້ອງເອີຍ. ກໍຍັງວ່າຈັກປະເພດແບບໃດ ບໍ່ເຂົ້າໃຈນຳເຂົາດອກ. ບັດຊ່ວງໜ້າຝົນຢາກຕົກລະດູ ບັດຢາກປ່ອຍເດ້ບາດນີ້. ບໍ່ປ່ອຍບໍ່ໄດ້ບາດ ຄັນໃຜບັດຊິຂາດ. ເຈົ້າຕ້ອງປ່ອຍອອກ ເຈົ້າຕ້ອງລະບາຍອອກ. ຢ່າແມ່ລອກ ຢ່າແມ່ ຢ່າແມ່ ຄວັນພົ້ນ ຢ່າແມ່ ຢ່າແມ່. ຄວາມໝາຍ. ຢ່າລອກ. ໄປຢູ່ບໍ່ ຖຽງເພິ່ນນະ ມາແຕ່ພຸ້ນບໍ່? ຖຽງ ຈະຫາມາເຮືອນເຈົ້ານີ້ແຫຼ້ວ. ຖຽງໃຜ? ຖຽງໝໍນ້ອຍ. ບໍ່ໄດ້ໄປ ບໍ່ໄດ້ໄປ. ເນາະ. ທາງເຂົາເຫັນເຫັນນະ ທາງກົກຫວ້າບ່ອນເຮົາເວົ້າມື້ນັ້ນ. ເຫັນແລ້ວບໍ່? ເຂົາເຫັນແນວໃດ? ຍັງບໍ່ໄດ້ໄປເດ້. ເຫັນໄປຖຽງນັ້ນເດ້ ຖຽງຜູ້ທີ່ວ່າໄອ້ເລັບຕີນໃນເລັບມື ໄອ້ໄປ ໄອ້ຈອຍວ່າດຳໝົດ ບໍ່ມີເລືອດ ແລ້ວບໍ່ມີເລືອດ ຖ້າມັນຂຶ້ນແຮງໆ ມື້ນັ້ນມັນຊັອກ. ບໍ່? ໂດນນ້ຳເຢັນບໍ່ໄດ້ເດ້. ເຮົາບອກແມ່ມັນຫຼາຍເທື່ອວ່າເອົານ້ຳຕົ້ມນ້ຳອຸ່ນ ແລ້ວກໍອຸ່ນ ແລ້ວຈະອາບມັນ. ຖ້ານ້ຳເຢັນແບບນີ້ແດດຊ່ຳໃດກໍຢ່າຊັອກໂລດ. ເພິ່ນບໍ່ນີ້ນ້ອຍຈອຍ ຂຶ້ນທີດຽວເລີຍ. ເປັນໃດກໍເປັນແນວນັ້ນເນາະ. ຈັກ. ປາກດຳ ປາກດຳມາເລີຍ. ມາຖາມໄອ້ຈອຍຜູ້ເຫັນ. ໂອ້ ແມ່ນບໍ່ ບ່າວຈອຍ? ອາບນ້ຳນີ້ ປົກກະຕິມັນອາບນ້ຳເຢັນກາງເວັນ ມັນຄົນເຮົາມັນຮ້ອນແມ່ນບໍ່? ໂດຍ. ມັນບໍ່ຊັອກ ອັນນີ້ເອົາບໍ່ໄດ້ຊັອກເດ້. ເຢັນໜ້ອຍໜຶ່ງເພິ່ນບໍ່ໄດ້. ອ້າວ ເຮົາກໍຍັງງົງຢູ່. ຫຼາຍນາທີພໍສົມຄວນແລ້ວຈັກ. ເຈັດ. ພີ່ນ້ອງເອີຍ ດຽວຊິປ່ອຍໃຫ້ທາງບ່າວວຽງໄຊ ແລະ ບ່າວຈອຍເພິ່ນໂອ້ລົມໄປກ່ອນ. ພໍ່ນ້ອງແຝດຊິຂໍຕົວຈົບຄລິບກ່ອນ ພີ່ນ້ອງເອີຍເນາະ. ມາອັບເດດຊີວິດຂອງພໍ່ຮ້າງລູກສອງມື້ນີ້ກໍໄດ້. ບໍ່ ລາວກໍບໍ່ຄ່ອຍຢູ່ ພີ່ນ້ອງເອີຍເນາະ. ໄດ້ດຳໄຮ່ ບໍ່ຄ່ອຍໄດ້ຢູ່ ດຳໄຮ່ດຳນາ ຫາລູກກາດຳນາ. ພີ່ນ້ອງເອີຍ ໄຮ່ດຳນານີ້ລະ ສວນໄຮ່ສວນມັນເພິ່ນກໍໄດ້ ແບບແຕ່ລະມື້ຕື່ນມານີ້ກໍຕ້ອງໄປ ບໍ່ຝົນບໍ່ ເຂົາເອົານ້ຳໃຊ້ສະອ້າຍ? ນ້ຳທີ່ມັນຄ້າງໃນນາ ນ້ຳເລັກໆນ້ອຍໆ ພໍໄດ້ດຳນີ້ນະ. ເອົາ ຕອນຂ້ອຍກາຍລົງມານີ້ ແຖວສາຍຮ່ອງ ແຖວເທິງ ຂາເທິງໄປນີ້ ໃກ້ຊິຮອດ ໃສ ເລີຍທາງດຳມານີ້ ຄືເຫັນນ້ຳໄຫຼທາງເມື່ອວານນີ້ບໍ່? ຝົນຕົກ. ບໍ່ມີດອກນ້ຳຝົນ ມີແຕ່ນ້ຳເຂົາປ້ຳຂຶ້ນຈາກໜອງ. ບໍ່ ນ້ຳຝົນນີ້ແຫຼະ. ນ້ຳຝົນໄດ້ ຝົນຕົກເມື່ອວານນີ້ແຫຼະ. ອີໃສ ເສັ້ນທາງຫຼັກ 35 ນີ້ທາງເຂົ້າມາບ້ານ ເຂົ້າມານີ້. ມາ ຝົນຕົກມາຮອດນີ້ບໍ່? ໃກ້ຊິຮອດໃນໝູ່ບ້ານນີ້ ບໍ່ມີເນາະ. ແມ່ນ ໃກ້ຊິຮອດບ້ານ ຕອນນີ້ນີ້ມັນຫາຍຫັ້ນນະ. ເອີ. ຄ່າຮິມຕີນບ້ານອອກໄປນອກພຸ້ນນະ ມີນ້ຳອັ່ງ ມີນ້ຳອັ່ງທົ່ວເບິດແຖວ ທາງ. ຝົນຕົກບໍ່ໄດ້ທົ່ວເນາະ. ຕອນຟ້າຫຼັງຫັ້ນບໍ່ຈັກ. ເອີ ຢ້ານແມ່ນແຫຼະ ຢ້ານແມ່ນຊ່ວງນັ້ນແຫຼະ. ຊ່ວງຟ້າຮ້ອງຫັ້ນ ຊ່ວງຫັ້ນຂ້ອຍຢູ່ ຊ່ວງຫັ້ນ ຢູ່ ຂ້ອຍເອົາງົວລົງຫ້ວຍຊ່ວງຫັ້ນ. ວ້າວ ວ້າວ ຕິດໆ ໂອ້ຍ. ນາອັນແຕ່ລະມື້ນີ້ກໍມີຢູ່ຄົນລຳ ຄືສຽງລົດໄຖຄືສະໝ້ອຍຢູ່ຊະ. ບາງທີເຂົາກໍຄາດເອົາໄວ້ ສອງໄຮ່ສາມໄຮ່ ດຳ. ບໍ່ໄດ້ແຂງບໍ່? ບໍ່ເດ້ ແຖວນີ້ບໍ່ແຂງເດ້. ນາດິນດາກແຖວນີ້ເນາະ. ມັນດິນດາກ ດິນໜຽວເດ້. ໂອ້. ອັນນີ້ກໍນີ້ນາຈຸອານີ້ ໄຖດຳສາມມື້ນີ້ ກໍຍັງດຳຍັງບໍ່ແລ້ວ ຄົນສາມຄົນນີ້ ຄາດໄວ້ສາມໄຮ່ສີ່ໄຮ່. ສາມສີ່ດຳເດ້. ກໍຄືວ່າແຫຼະ ດຳມັນ ດິນມັນດ້ານແລ້ວເນາະ ມື້ໜຶ່ງສອງມື້ແລ້ວກໍບໍ່ມ່ວນແລ້ວ. ຊ່ວງຝົນຕົກແຮງໆ ມັນບໍ່ໄດ້ຮົ່ວບໍ່ອັນນີ້? ບ່ອນຮົ່ວບ່ອນບໍ່. ໄປຕັ້ງນີ້ເດ້. ກະທັງເຫິງຝົນຕົກເທື່ອໜຶ່ງກໍຮົ່ວຢູ່. ອ້າວ ນາ ຊູວ່າຊູໄປເອົາເງິນໄດ້ ໄປຖາມເງິນນຳກູນີ້. ເອົາໃຫ້ເຈົ້າເລີຍເດ້. ໝົດເທົ່ານີ້. ຍັງແກະຫອຍແລ້ວ. ອ້າວ ແກະຫອຍແລ້ວກໍໄປຊື້ຕິ. ໄປຫາຫອຍຂາຍບໍ່? ຫອຍມາຂາຍ. ຫອຍຫຍັງນະ? ຫອຍອັນນີ້ແຫຼະ ຫອຍສາລີ. ຂາຍເປັນກິໂລບໍ່? ເຮົາແກະເປັນຫົວໄດ້. ຂາຍເປັນກິໂລ ກິໂລ 30. ໂອ້. ເຈົ້າບໍ່ໃຫ້ຈັກເທື່ອນີ້ ເຈົ້າບໍ່ຈະໄປຊື້ເຂົາ. ກິໂລ. ເອົາໄປຊື້ໄດ້ເງິນ. ເພິ່ນຢູ່ພີ່ນ້ອງ. ແຕ່ຫາຈັກມື້ຈັ່ງແກະເທື່ອໜຶ່ງ ຫຼືວ່າມື້ໜຶ່ງແກະມາ ແກະ ມື້ໜຶ່ງແກະ ຄືນດຽວກໍແກະ. ຍັງໃຊ້ຢູ່ບໍ່ລົດໄຖອັນນີ້? ໃຊ້. ຮະ? ໃຊ້. ເຄື່ອງປູກມັນເອົາລົດໄຖບໍ່ໄຖ? ໃຊ່ນີ້. ອໍ ນີ້ບ່ອນເພິ່ນຢູ່ ບ່ອນເພິ່ນເຊົາພີ່ນ້ອງ. ລາວໄດ້ບໍ່ຂາດ ພີດກັບຂາດ ວັດເຄື່ອງ ຂາດວັດ. ຕອນນີ້ເຂົາປູກເລື່ອງໃໝ່ແລ້ວ ງານອັນໃໝ່ອີກຢ່າງໜຶ່ງ. ຖືວ່າອັນນັ້ນເຕີບຢູ່ເນາະ. ວ່າປູກມັນ ປູກບໍ່ທົ່ວຊ້ຳຕິ. ໂຕຫິ້ວຫຍັງຫຳນະ?